ສະບາຍດີທ່ານຜູ້ຊົມທີ່ເຄົາລົບ. ຍິນດີຕ້ອນຮັບທ່ານເຂົ້າສູ່ລາຍການສົມເຫດສົມຜົນກັບສົມແພງ. ຫວ່າງມໍ່ໆມານີ້, ສົງຄາມທີ່ເກີດຂຶ້ນຢູ່ອາຊີຕາເວັນອອກກາງ ກຳລັງກະທົບເຖິງຊີວິດການເປັນຢູ່ຂອງປະຊາຊົນລາວດ້ວຍຮູບການທີ່ບໍ່ນຶກບໍ່ຝັນ. ພາຍຫຼັງທີ່ອາເມລິກາ ແລະ ອິດສະຣາແອນໄດ້ດຳເນີນການເຄື່ອນໄຫວທາງການທະຫານຕໍ່ອີຣານແລ້ວ, ຊ່ອງແຄບຮອມຸສ ເຊິ່ງປຽບເໝືອນຄໍຂອງຄົນເຮົາທີ່ເຮັດໜ້າທີ່ເປັນທາງຜ່ານຂອງເສັ້ນເລືອດ, ກໍຄືເສັ້ນທາງຂົນສົ່ງພະລັງງານຈາກບັນດາປະເທດອ່າວໄປສູ່ຕະຫຼາດໂລກ ໄດ້ຖືກປິດກັ້ນ. ເສັ້ນທາງນ້ຳທີ່ເຮັດໜ້າທີ່ຂົນສົ່ງນ້ຳມັນເຊື້ອໄຟ 25% ຫາ 30% ໃນການຄ້ານ້ຳມັນທົ່ວໂລກ, ປັດຈຸບັນນີ້ໄດ້ຢຸດສະຫງັກ. ນ້ຳມັນດິບຫຼາຍກວ່າ 10 ລ້ານບາເຣວຕໍ່ມື້ ບໍ່ສາມາດສົ່ງອອກໄປໄດ້, ພາໃຫ້ລາຄານ້ຳມັນສາກົນສູງຂຶ້ນຢ່າງຫຼວງຫຼາຍ, ຕ່ອງໂສ້ການສະໜອງໄດ້ຂາດສະບັ້ນໄປ. ການປະທະກັນທີ່ເກີດຂຶ້ນຢູ່ບ່ອນໄກໆຄັ້ງນີ້ ບໍ່ແມ່ນພາບຢູ່ໃນລາຍການຂ່າວໂທລະພາບ, ແຕ່ພັດໄດ້ກະທົບເຖິງຊີວິດການເປັນຢູ່ຂອງທຸກໆຄອບຄົວຊາວລາວຢ່າງແທ້ຈິງ. ປະເທດລາວເປັນປະເທດທີ່ບໍ່ມີຊາຍແດນຕິດກັບທະເລຢູ່ອາຊີຕາເວັນອອກສຽງໃຕ້, ບໍ່ມີຊັບພະຍາກອນບໍ່ນ້ຳມັນ, ນ້ຳມັນສຳເລັດຮູບອາໄສການນຳເຂົ້າ 100%, ໃນນັ້ນຫຼາຍກວ່າ 90% ແມ່ນນຳເຂົ້າຈາກປະເທດໄທ, ສ່ວນໜ້ອຍແມ່ນນຳເຂົ້າຈາກຫວຽດນາມ. ສ່ວນນ້ຳມັນຂອງໄທ ແລະ ຫວຽດນາມ ກໍອາໄສການສະໜອງຈາກເຂດຕາເວັນອອກກາງໃນລະດັບສູງເຊັ່ນດຽວກັນ. ການປິດຊ່ອງແຄບຮອມຸສ ເຮັດໃຫ້ຕອນຕົ້ນຖືກຕັດຂາດ, ຕອນກາງຂຶ້ນລາຄາ, ຕອນປາຍບໍ່ພໍໃຊ້. ໃນໄລຍະມໍ່ໆມານີ້, ຢູ່ໜ້າປ້ຳນ້ຳມັນຫຼາຍຕົວເມືອງຂອງລາວ ເຊັ່ນ ນະຄອນຫຼວງວຽງຈັນ, ສະຫວັນນະເຂດ, ປາກເຊ ແລະ ເຂດອື່ນໆ ໄດ້ລຽນແຖວກັນຍາວໆ, ບາງແຫ່ງກໍຈຳກັດການສະໜອງ ຈົນວ່າໄດ້ຢຸດການສະໜອງຊົ່ວຄາວ. ລາຄາຂົນສົ່ງຂອງລົດບັນທຸກໄດ້ສູງຂຶ້ນ, ການຈະລາຈອນສິນຄ້າຢູ່ຕົວເມືອງ ແລະ ຊົນນະບົດກໍຊ້າລົງ. ໃນຕະຫຼາດ, ລາຄາຜັກສົດ, ລາຄາຊີ້ນ ແລະ ເຄື່ອງໃຊ້ປະຈຳວັນກໍໄດ້ສູງຂຶ້ນຕາມໆກັນ. ກະຕ່າຜັກ ແລະ ຖັງນ້ຳມັນຂອງປະຊາຊົນລ້ວນແຕ່ໄດ້ປະສົບຄວາມກົດດັນຈາກສົງຄາມຈາກທາງໄກຄັ້ງນີ້. ນີ້ບໍ່ພຽງແຕ່ແມ່ນຄວາມຫຍຸ້ງຍາກຂອງປະເທດລາວເທົ່ານັ້ນ, ແຕ່ແມ່ນຜົນກະທົບຕໍ່ທົ່ວອາຊີຕາເວັນອອກສຽງໃຕ້ ກໍຄືທົ່ວໂລກ. ຕາເວັນອອກກາງແມ່ນແຫຼ່ງສະໜອງພະລັງງານໃຫ້ແກ່ອາຊີແຫ່ງສຳຄັນທີ່ສຸດ. ພາຍຫຼັງປິດຊ່ອງແຄບຮອມຸສແລ້ວ, ປະເທດນຳເຂົ້າພະລັງງານພາຍໃນພາກພື້ນອາຊີຕາເວັນອອກສຽງໃຕ້ ໄດ້ທະຍອຍການຄວບຄຸມການສົ່ງອອກນ້ຳມັນໃນທັນທີ ເພື່ອຮັບປະກັນການສະໜອງພາຍໃນປະເທດຕົນ, ເຊິ່ງເຮັດໃຫ້ການສະໜອງນ້ຳມັນຂ້າມຊາດທີ່ອ່ອນແອຢູ່ແລ້ວໄດ້ເຄັ່ງຕຶງຂຶ້ນກວ່າເກົ່າ. ຕົ້ນທຶນການຜະລິດຂອງໂຮງງານສູງຂຶ້ນ, ກົງຈັກກະສິກຳຂາດນ້ຳມັນໃຊ້, ການທ່ອງທ່ຽວກໍຜະເຊີນໜ້າກັບຄວາມກົດດັນຍ້ອນຕົ້ນທຶນການຂົນສົ່ງຜູ້ໂດຍສານສູງຂຶ້ນ. ເສດຖະກິດພາກພື້ນທີ່ກຳລັງຟື້ນຕົວຢ່າງໝັ້ນທ່ຽງ ໄດ້ຕົກຢູ່ໃນເງົາມືດແຫ່ງວິກິດການພະລັງງານທີ່ເກີດຂຶ້ນຢ່າງກະທັນຫັນ. ໄຟຂອງສົງຄາມບໍ່ໄດ້ໄໝ້ເຖິງອາຊີຕາເວັນອອກສຽງໃຕ້, ແຕ່ພັດເຮັດໃຫ້ຕົ້ນທຶນການດຳລົງຊີວິດຂອງປະຊາຊົນສູງຂຶ້ນຢ່າງຮ້ອນຮົນຍ້ອນການຂາດນ້ຳມັນ, ເຮັດໃຫ້ຈັງຫວະການເຕີບໂຕດ້ານເສດຖະກິດຊ້າລົງອີກ. ສັງເກດຈາກທົ່ວໂລກແລ້ວເຫັນວ່າ ຜົນການເຄື່ອນໄຫວທາງການທະຫານບໍ່ແມ່ນໃຜໄດ້ໃຜເສຍຊື່ໆ, ແຕ່ພັດແມ່ນຄ່າຕອບແທນຂອງທົ່ວມວນມະນຸດ. ນ້ຳມັນເຊື້ອໄຟແມ່ນເລືອດຂອງເສດຖະກິດໃນຍຸກປັດຈຸບັນ. ການປິດຊ່ອງແຄບຮອມຸສ ເຮັດໃຫ້ອຸດສາຫະກຳ, ຄົມມະນາຄົມ ແລະ ການຄ້າທົ່ວໂລກຂາດເລືອດທັງໝົດ. ປະເທດເອີຣົບ ແລະ ອາເມລິກາກໍມີຄວາມກົດດັນຈາກໄພເງິນເຟີ້ສູງຂຶ້ນ. ປະເທດທີ່ເປັນຕະຫຼາດຈະເລີນໃໝ່ມີຄວາມປັ່ນປ່ວນດ້ານເງິນຕາ. ປະເທດກຳລັງພັດທະນາມີພາລະຮັບແບກດ້ານຊີວິດຂອງປະຊາຊົນໜັກໜ່ວງຂຶ້ນ. ການປະທະກັນດ້ວຍກຳລັງທະຫານຄັ້ງໜຶ່ງໃນພາກພື້ນ ໄດ້ທຳລາຍຄວາມດຸ່ນດ່ຽງດ້ານການສະໜອງ ແລະ ຄວາມຕ້ອງການດ້ານພະລັງງານທົ່ວໂລກ, ເຮັດໃຫ້ເສດຖະກິດໂລກຟື້ນຕົວຊ້າລົງ. ປະຊາຊົນຈຳນວນຫຼວງຫຼາຍຕ້ອງເສຍຄ່າຕອບແທນແກ່ສົງຄາມ. ທັງນີ້ໄດ້ຢືນຢັນວ່າ ພາຍໃຕ້ເສດຖະກິດໂລກາພິວັດໃນຍຸກປັດຈຸບັນ, ບໍ່ມີປະເທດໃດສາມາດຢູ່ລອດຈາກການປະທະກັນໄດ້. ບໍ່ມີສົງຄາມຄັ້ງໃດພຽງແຕ່ທຳລາຍສອງຝ່າຍທີ່ປະທະກັນເທົ່ານັ້ນ. ທ່ານຜູ້ຊົມທີ່ເຄົາລົບ, ປະເທດລາວແມ່ນປະເທດທີ່ຮັກຫອມສັນຕິພາບ, ມີຄວາມຮັບຮູ້ຢ່າງເລິກເຊິ່ງກ່ຽວກັບຄວາມສຳຄັນຂອງສະຖຽນລະພາບ ແລະ ຄວາມສະຫງົບທີ່ມີຕໍ່ການພັດທະນາ. ການຂາດນ້ຳມັນໃນປັດຈຸບັນໄດ້ເຕືອນໃຫ້ພວກເຮົາຮູ້ວ່າ ສັນຕິພາບແມ່ນພື້ນຖານແຫ່ງຄວາມໝັ້ນຄົງດ້ານພະລັງງານ. ການເຈລະຈາແມ່ນທາງອອກພຽງໜຶ່ງດຽວໃນການແກ້ໄຂຄວາມຂັດແຍ່ງກັນ. ການຕໍ່ຕ້ານກັນທາງການທະຫານມີແຕ່ຈະສ້າງວິກິດການຫຼາຍກວ່າເກົ່າເທົ່ານັ້ນ. ການປິດເສັ້ນທາງຂົນສົ່ງທາງທະເລ ແລະ ທຳລາຍຕ່ອງໂສ້ການສະໜອງ ໃນທີ່ສຸດກໍຈະທຳລາຍຜົນປະໂຫຍດຂອງປະຊາຊົນທົ່ວໂລກ. ພວກເຮົາຮຽກຮ້ອງໃຫ້ຝ່າຍຕ່າງໆທີ່ກ່ຽວຂ້ອງຢຸດຍິງໃນທັນທີ, ກັບຄືນສູ່ການເຈລະຈາ, ແກ້ໄຂຄວາມຂັດແຍ່ງດ້ວຍວິທີທາງການທູດ, ເປີດເສັ້ນທາງນ້ຳຊ່ອງແຄບຮອມຸສ, ຟື້ນຟູຄວາມສະດວກດ້ານການຂົນສົ່ງພະລັງງານທົ່ວໂລກ, ປົກປັກຮັກສາຄວາມໝັ້ນທ່ຽງຂອງເສດຖະກິດ ແລະ ຊີວິດປະຊາຊົນທົ່ວໂລກ. ພ້ອມກັນນັ້ນ, ວິກິດການຄັ້ງນີ້ກໍໄດ້ເຮັດໃຫ້ພວກເຮົາສຳນຶກຢ່າງຈະແຈ້ງວ່າ ໃນຖານະທີ່ເປັນປະເທດນຳເຂົ້າພະລັງງານ, ຕ້ອງສ້າງແນວປ້ອງກັນຄວາມໝັ້ນຄົງດ້ານພະລັງງານໃຫ້ໜັກແໜ້ນ, ຊຸກຍູ້ການຮ່ວມມືດ້ານພະລັງງານໃນພາກພື້ນ, ຄົ້ນຄວ້າຊອກຫາຊ່ອງທາງການສະໜອງທີ່ເປັນລາຍເຄົ້າ, ປ້ອງກັນຄວາມສ່ຽງຈາກພາຍນອກດ້ວຍການຮ່ວມມື ແລະ ສະຖຽນລະພາບ. ສົງຄາມບໍ່ມີຄວາມເມດຕາ, ຕ້ອງຖືຊີວິດປະຊາຊົນເປັນຫຼັກ. ຂໍໃຫ້ສົງຄາມຢູ່ຕາເວັນອອກກາງສິ້ນສຸດລົງໂດຍໄວ, ເສັ້ນທາງນ້ຳຊ່ອງແຄບຮອມຸສໄດ້ຮັບການຟື້ນຟູຄວາມສະດວກ ແລະ ຂໍໃຫ້ທຸກໆປະເທດ, ທຸກໆຄອບຄົວປາສະຈາກສົງຄາມ, ມີຄວາມສະຫງົບສຸກຕະຫຼອດໄປ. ເອົາລະ ທ່ານຜູ້ຊົມທີ່ເຄົາລົບ, ມື້ນີ້ສົມແພງຂໍເວົ້າຮອດເທົ່ານີ້ກ່ອນ. ຂອບໃຈທ່ານທີ່ໃຫ້ກຽດຕິດຕາມຊົມ, ແລ້ວພົບກັນໃໝ່. ສະບາຍດີ.